ອກໄປ. ນີ້ແຫຼະ ແສງກຳລັງລັບຂອບຟ້າ ຄວາມມືດມິດກຳລັງມາພີ່ນ້ອງ. ຄວາມມືດມິດກຳລັງມາເຢືອນ ພໍມາເຢືອນມັນກະຊິບໍ່ຄ່ອຍເຫັນອີ່ຫຍັງ ເພາະວ່າຍາມຄ່ຳ. ຖ້າແນມອີກແບບໜຶ່ງກະຍາມຄ່ຳນີ້ກະສວຍງາມເປັນທຳມະດາ ເພາະວ່າເມກຝົນ ຫຼືວ່າຟ້າເລີ່ມມືດ ຄວາມລາຕີກຳລັງມາເຢືອນ. ຖ້າຄົນມັກທ່ອງທ່ຽວລາຕີຕອນກາງຄືນກະຊິມັກ ຖ້າຄົນມີຄວາມທຸກກະ ໂອ້ຍ ເມື່ອໃດຊິແຈ້ງ ນອນບໍ່ຫຼັບ ເຮັດຈັ່ງໃດພີ່ນ້ອງ. ທຸກຢ່າງຫັ້ນ ມັນກະເຕັມເປັນຕາມປະເພນີ ຫຼືວ່າຕາມຊີວິດຂອງບຸກຄົນແຕ່ລະຄົນ. ທຸກຄົນຫັ້ນບໍ່ມີຄຳວ່າສຸກຕະຫຼອດ ມັນຕ້ອງມີຄວາມທຸກປະປົນ ຊິໜ້ອຍຫຼືຫຼາຍ. ຄວາມທຸກນີ້ທີ່ຈິງນະ ມັນກໍມີທຸກຄົນນະພີ່ນ້ອງ ປັນຫາທຸກຄົນມີເບິດ ຊິມີໜ້ອຍຫຼືມີຫຼາຍ ທຸກຄົນມີປັນຫາເບິດ. ຢູ່ວ່າຜູ້ນັ້ນຊິແກ້ປັນຫາໄດ້ຈັ່ງໃດ ຜູ້ນັ້ນຊິພໍ້ໄດ້ຈັ່ງໃດ ເພາະວ່າປັນຫາທຸກຢ່າງນີ້ ມັນທຸກຢ່າງມີທາງອອກເບິດພີ່ນ້ອງ ຢູ່ວ່າເຮົາຊິຊອກຄົ້ນຫາຈັ່ງໃດ. ຖ້າຜູ້ຄົ້ນຫາໄດ້ກະບໍ່ຍາກ ບາງຄົນບໍ່ເຄີຍພໍ້ກະຊິຍາກແດ່. ສະນັ້ນຕ້ອງອົດທົນເອົາ ເພາະວ່າປັນຫາທຸກຢ່າງມີທາງອອກພີ່ນ້ອງ. ຄືເຂົາຜູກເຊືອກຫັ້ນແຫຼະ ຊິຜູກແໜ້ນສ່ຳໃດ ຖ້າຄົນແນມໃນ ຄົນມີຜ່ານປະສົບການນີ້ ຜູກຈັ່ງໃດກໍແກ້ໄດ້. ຖ້າຄົນບໍ່ມີປະສົບການນີ້ ໂອ້ ແກ້ຍາກເດ້ພີ່ນ້ອງ ແມ່ນບໍ່ລະ? ເພາະວ່າທຸກຄົນຫັ້ນ ປັນຫາມີເບິດ ຊິໜ້ອຍຫຼືຫຼາຍ ແມ່ນບໍ່? ທຸກປັນຫາມີທາງອອກພີ່ນ້ອງ. ຄົນເຮົາຂໍຢ່າງດຽວ ຢ່າໄປຄິດສັ້ນ ເພາະວ່າປັນຫາມີໄວ້ເພື່ອແກ້ພີ່ນ້ອງ. ເພາະວ່າຖ້ານ້ຳຂຶ້ນມັນກໍຍັງມີບົກ ແມ່ນບໍ່ພີ່ນ້ອງ? ຝົນຕົກກໍຍັງມີເຊົາ. ບາງຄົນກິນເຫຼົ້ານະ ກິນແລ້ວກໍເມົາ ບາງຄົນບໍ່ກິນກໍບໍ່ເມົາຫັ້ນແຫຼະພີ່ນ້ອງ. ທຸກຢ່າງຕ້ອງປະເຊີນດ້ວຍຊີວິດດ້ວຍຕົວເອງພີ່ນ້ອງ ຊິໜ້ອຍຫຼືຫຼາຍ ຈັ່ງໃດກໍຮັກຕົວເອງໄປ ຮັກຕົວເອງໄປໄດ້ຫຼາຍພີ່ນ້ອງ ກວ່າຊິໄປຮັກຄົນອື່ນ. ຢ່າໄປທຸ່ມເທໃຈໃຫ້ຜູ້ອື່ນ ຢ່າໄປເພິ່ງຜູ້ອື່ນຫຼາຍພີ່ນ້ອງ ເພິ່ງຕົວເອງ. ຖ້າເພິ່ງຕົວເອງໄດ້ນີ້ ຊິມີປັນຫາອີ່ຫຍັງ ຊິມີຕິດໜີ້ຕິດສິນໜ້ອຍຫຼາຍສ່ຳໃດກໍຜ່ານໄດ້ເບິດພີ່ນ້ອງ ມັນບໍ່ຍາກດອກຂອງພວກນີ້. ເພາະວ່າທຸກຢ່າງກໍມີທາງອອກເດີພີ່ນ້ອງເດີ. ມັກຄລິບນີ້ກໍກົດໄລກົດແຊກັນເດີພີ່ນ້ອງປ້ອງປາຍ ຄຳບູບ້ານນາ ທາງເພຈຄຳບູທອງອິນ. ຄລິບນີ້ກໍຄຳວ່າສະບາຍດີ.